ທຸກໆຄົນຢູ່ດີມີແຮງ ມາພົບກັບບ່າວຖາວອນ ຄົນບ້ານສວນອີກແລ້ວພີ່ນ້ອງ. ຊິມາແນະນຳ ມາໃຫ້ຮູ້ຈັກ ມາພາມາເບິ່ງຂີງປ່າພີ່ນ້ອງ ເປັນຢາພື້ນເມືອງລາວເຮົາ ແຕ່ດັ້ງແຕ່ເດີມມາອີກໄດ໋ພີ່ນ້ອງເອີຍ. ແມ່ນໝົດແລ້ວນີ້ ຂີງປ່ານີ້ ນີ້ ເປັນປ່າເປັນດອນ ແມ່ນໝົດແລ້ວນີ້. ນີ້ ເພິ່ນຍັງບໍ່ໄດ້ເປັນຫົວ ເພິ່ນຍັງບໍ່ໄດ້ເປັນໝາກ. ໝາກຂີງປ່າກໍຄືກັນກັບຂີງບ້ານເຮົາແຫຼະພີ່ນ້ອງ. ຫຼາຍແທ້ໆໃດ໋ນີ້ ຊິຫອມໃບເພິ່ນຄັກແທ້ໆໃດ໋ພີ່ນ້ອງເອີຍ. ເປັນປ່າເປັນດົງຢູ່ນີ້ ເປັນປ່າເປັນຖ້ຳຢູ່ນີ້. ນີ້ ໃຜກໍຊິຮູ້ຈັກເນາະພີ່ນ້ອງເນາະ ຂີງປ່າເນາະ. ສັບພະຄຸນກໍຄ້າຍໆກັບຂີງບ້ານເຮົາລະ. ເປັນປະໂຫຍດຫຼາຍໄດ໋ພີ່ນ້ອງ. ເອົາ ມາເວົ້າເລື່ອງສັບພະຄຸນຄຸນປະໂຫຍດຂອງເພິ່ນເນາະພີ່ນ້ອງເນາະ. ຂີງປ່ານີ້ກະເປັນຢາອາຍຸວັດທະນະເດີພີ່ນ້ອງເດີ ເປັນຢາຊູກຳລັງ. ເຮົາຊິເອົາລຳເອົາໃບເພິ່ນນີ້ໄປຕາກແຫ້ງ ຊອຍຕາກແຫ້ງ ແລ້ວມາຊົງຊາກິນກໍໄດ້ເດີພີ່ນ້ອງເດີ. ເຮັດໃຫ້ເລືອດລົມເຮົາໄຫຼວຽນດີ ເຮັດໃຫ້ເຮົາຊະລໍຄວາມແກ່ ນານເຖົ້ານານແກ່ເດີພີ່ນ້ອງເດີ ຂີງນີ້ເດີ. ຂີງປ່ານີ້ ຫຼືວ່າຊິເອົາໄປເຮັດເປັນເມນູອາຫານ. ໃບເພິ່ນນີ້ກໍຊິໄປຊອຍໃສ່ຊຸບໜໍ່ໄມ້ບໍ ຊອຍໃສ່ຂອງກິນຂອງຢູ່ ທອດປູທອດປາບໍ ອັນນັ້ນນີ້ ເຮົາກໍໃສ່ໄດ້ຫຼາຍຢ່າງເດີພີ່ນ້ອງເດີ ຂີງປ່ານີ້ເດີ. ສັບພະຄຸນຂອງເພິ່ນກໍດີ ທ້ອງອືດທ້ອງເຟີ້ ຈຽບຍືງ ກະເພາະລຳໄສ້ເຮົາບໍ່ດີ ກິນແລ້ວໄປມັນອຶງ ມັນແໜ້ນ ມັນນັ້ນ ກໍເອົາໄປຕົ້ມກິນ ເອົາລຳເພິ່ນ ເອົາຫົວເພິ່ນໄປຕົ້ມກິນ ຂີງປ່ານີ້ເດີພີ່ນ້ອງເດີ. ໃຊ້ໄດ້ຫຼາຍຢ່າງ ເຮັດໃຫ້ສະມານແຜ ເຮັດໃຫ້ໄຫຼລົມ ຂັບລົມໄດ້ດີເດີພີ່ນ້ອງເດີ ຂີງປ່ານີ້ເດີ. ນີ້ ບໍ່ອຶດບໍ່ຢາກບ້ານເມືອງເຮົາຄູ່ມື້ນີ້ ຢູ່ນຳປ່ານຳດົງ ຫາເອົາມາປູກໄວ້ເດີພີ່ນ້ອງເນາະ ນຳເຮືອນນຳຊານ. ອັນນີ້ຜູ້ຂ້າກໍຊິເອົາມາປູກໄວ້ໃນເຮືອນໃນຊານ ເອົາມາໃຊ້ກິນ ເປັນປຸງແຕ່ງອາຫານກໍໄດ້ເດີພີ່ນ້ອງເດີ. ຈຸດສຳຄັນແລ້ວກະເຮັດໃຫ້ຊະລໍຄວາມແກ່ຫັ້ນລະ ເຮັດໃຫ້ເຫື່ອແຮງເຮົາແຂງແຮງເດີພີ່ນ້ອງເດີ. ອັນນີ້ກໍໄດ້ ບ່າວຖາວອນມາແນະນຳໃຫ້ຮູ້ຈັກ ທ້ອງຖິ່ນໃດເຄີຍໃຊ້ເຄີຍກິນກໍຄອມເມັນມາບອກແດ່ເດີພີ່ນ້ອງເດີ. ຂີງປ່ານີ້ມີສັບພະຄຸນຫຼາຍຢ່າງໄດ໋ ຫຼາຍອັນຫຼາຍແນວໄດ໋ເດີ. ບ່າວຖາວອນມາແນະນຳໃຫ້ຮູ້ຈັກສ່ຳນີ້ເດີພີ່ນ້ອງເດີ. ເອົາບຸນເອົາຄຸນນຳກັນ ໃຫ້ຢູ່ດີມີແຮງເດີພີ່ນ້ອງເດີ. ເອົາມາປູກໄວ້ຢູ່ເຮືອນຢູ່ຊານ ເອົາຢູ່ດີມີແຮງເດີພີ່ນ້ອງເດີ. ຢ່າເຈັບຢ່າຈົນ ລ່ຳລວຍກັນ ສາທຸ.